ຖືວ່າທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນອີກຄລິບໜຶ່ງທີ່ພັດທະນາໝູ່ບ້ານຜາຕົງເຫຼືອງເນາະ ເພາະວ່າຕອນນີ້ບ່າວບຸນນຳໄດ້ຕິດຕໍ່ຊາຍ ແລ້ວກໍຫີນມາກຳລັງຈະຮອດເນາະ ເພາະວ່າບ່າວບຸນນຳໄດ້ອອກມາເບິ່ງນາຍຊ່າງເພິ່ນມາເທພື້ນເນາະ ນີ້ ຫຼັງຈາກທີ່ພວກເຮົາໄດ້ໄປຢືມເງິນມາແລ້ວ ພີ່ນ້ອງເອີຍ ມາເລີ່ມຈັດການຕໍ່ເນາະ ເປັນຊົງເຮືອນໂມເດີນເນາະ ພີ່ນ້ອງເນາະ ຕອນນີ້ທາງນາຍຊ່າງກໍກຳລັງປະສົມປູນ ໂມ້ປູນເນາະ ອັນນີ້ຫ້ອງນີ້ກໍຈະເປັນຫ້ອງຈົ່ງໄວ້ເພື່ອເປັນການສູດເນາະ ເວລາເຮົາທຳພິທີຂຶ້ນເຮືອນໃໝ່ຫັ້ນນະ ພີ່ນ້ອງເອີຍເນາະ ໄປ ເຮົາຈະໄດ້ອອກໄປຖ້າຢູ່ທາງນອກ ເພາະລົດເພິ່ນ ເຂົາເຈົ້າມາຮອດແຄ່ນັ້ນລະ ໄດ້ໂທຫາບ່າວບຸນນຳແລ້ວເນາະ ໄປພີ່ນ້ອງ ລໍຖ້າຕອນຕໍ່ໄປ ພີ່ນ້ອງເອີຍເນາະ ຕອນນີ້ເຮົາກໍຢູ່ລໍຖ້ານີ້ ພີ່ນ້ອງເອີຍເນາະ ນີ້ຖ້າລະ ອັນນີ້ເສົາສູດເດ້ ພີ່ນ້ອງເອີຍ ໃສ່ຕົ້ນອາຫານເນາະ ຕອນນີ້ລໍຖ້າຢູ່ແຄມທາງເນາະ ອັນນີ້ເປັນເຮືອນບ່າວບຸນນຳ ພີ່ນ້ອງເອີຍ ໂອ້ ພີ່ນ້ອງ ອັນນີ້ເປັນອ່າງນ້ຳເນາະ ການຊ່ວຍເຫຼືອຂອງຍາແມ່ຈັນດາລີ ຄຳວົງສາເດ້ ພີ່ນ້ອງເອີຍເນາະ ແລ້ວກໍທາງນີ້ເປັນເຮືອນ ໂອ້ ຄິດຮອດຜູ້ຊ່ວຍເຫຼືອ ພີ່ນ້ອງ ມີຫຼາຍທ່ານເດ້ເນາະ ມີຍາແມ່ຈັນດາລີ ຄຳວົງສາ ມີແມ່ເຈຍວອນ ມີແມ່ກິມ ອຸປະຈັນ ມີທາງພໍ່ແສງເນາະ ສຸວັນ ແລ້ວກໍທາງແມ່ອະນຸສອນ ສະຫວຽງວົງ ພີ່ນ້ອງເອີຍເນາະ ແລ້ວກໍຫຼາຍໆທ່ານ ພີ່ນ້ອງເອີຍ ທີ່ເພິ່ນໄດ້ຊ່ວຍ ຈຶ່ງເກີດມີເຮືອນຫຼັງນີ້ ພີ່ນ້ອງເນາະ ນີ້ ພີ່ນ້ອງເອີຍ ມີນ້ຳບາດານ ມີເຮືອນ ມີອຸ້ງເກັບນ້ຳ ພີ່ນ້ອງເນາະ ຂອບບຸນຂອບຄຸນທຸກທ່ານເນາະ ທີ່ຊ່ວຍເຫຼືອພໍ່ແມ່ ທີ່ໄດ້ຊ່ວຍເຫຼືອລູກເນາະ ລູກຫຼານກໍຈະບໍ່ລືມບຸນຄຸນຂອງທຸກທ່ານເນາະ ສ່ວນຕູ້ເຢັນນັ້ນກໍໄດ້ຮັບການຊ່ວຍເຫຼືອຈາກຍາແມ່ເກດເນາະ ຫຼືວ່າຍາແມ່ອີ່ຫຍັງກໍ ພີ່ນ້ອງ ເຈັນຈິລາ ແມ່ເຈັນຈິລາ ທ່ານດີ ພີ່ນ້ອງເນາະ ເພາະວ່າຫຼົງອ່ານຊື່ເຟສບຸກເພິ່ນ ພີ່ນ້ອງເອີຍ ເພິ່ນໃສ່ຊື່ເກດເນາະ ແທ້ຈິງແລ້ວທາງຄຸນແມ່ເຈັນຈິລາ ທ່ານດີ ພ້ອມດ້ວຍພໍ່ໂອເນາະ ພີ່ນ້ອງເອີຍເນາະ ນີ້ທາງຝັ່ງເພັດຊະບູນເຮົາ ພີ່ນ້ອງ ແລ້ວກໍຫຼາຍໆທ່ານ ພີ່ນ້ອງເອີຍ ຮັບຊົມກັນຕອນຕໍ່ໄປ ພີ່ນ້ອງເນາະ ພີ່ນ້ອງ ໂທເຊັກເບິ່ງອັນຜູ້ທີ່ເພິ່ນມາສົ່ງແຮ່ເນາະ ຮອດໃສລະ ແມ່ນຄັນນີ້ ໂອ້ ນີ້ໆໆ ໜ້າຈະແມ່ນຄັນນີ້ບໍ? ຍອດເງິນໃນບັນຊີຂອງທ່ານ ໂອ້ຍ ແມ່ນຄັນນີ້ບໍ? ນີ້ພີ່ນ້ອງ ເພາະວ່າເງິນໂທກໍບໍ່ມີ ພີ່ນ້ອງ ຄວາມທຸກ ເງິນໃນບັນຊີໂທກໍບໍ່ມີ ໄປ ໜ້າຈະແມ່ນລະ ພີ່ນ້ອງເອີຍເນາະ ເພາະວ່າເພິ່ນວ່າມາຮອດໃກ້ແລ້ວເດ້ ເປັນມືກ້ອງໃຫ້ເດ້ ໄລ່ເບິ່ງພຸ້ນ ໜ້າຈະແມ່ນ ຖ້າບໍ່ແມ່ນເຮົາກໍໄປຖ້າຢູ່ປາກທາງບ້ານເຂົາເລີຍເນາະ ໂດຍ ກໍຈະແມ່ນສອງລົດເດ້ພີ່ນ້ອງ ລົດທີໜຶ່ງກໍເປັນຫີນເນາະ ລົດທີໜຶ່ງກໍເປັນຊາຍ ພີ່ນ້ອງເອີຍ ເພື່ອສ້າງຫ້ອງນ້ຳ ແລ້ວເພິ່ນ ໂອ້ ເຫັນແທ້ ຂີ້ຊາຍແທ້ ແມ່ນລະ ແມ່ນລະ ພີ່ນ້ອງເອີຍ ນີ້ເພິ່ນໜ້າຈະເລີ່ມຈອດ ບ່າວບຸນນຳວ່າຮອດເຂດນ້ຳປູນແລ້ວ ໂທໃຫ້ຕື່ມຫັ້ນ ເອົາແນ່ ເພິ່ນຕີໄຟລ້ຽວ ກຽມໂທຫາແລ້ວ ໜ້າຈະແມ່ນລະພີ່ນ້ອງເອີຍ ຄັນນີ້ນີ້ແຫຼະ ແມ່ນຄັນນີ້ ໜ້າຈະໂທຫາແລ້ວ ລາວຄົງໄປລົດເພິ່ນບໍ່ ແມ່ນແທ້ພີ່ນ້ອງເອີຍ ແມ່ນແລ້ວ ອາໂລນ້ອງ ນີ້ອ້າຍຢູ່ທາງໜ້ານ້ອງນີ້ ອ້າຍຕີໄຟລ້ຽວເຫັນບໍ່? ນ້ອງນຳກົດອ້າຍໄປເດີ. ໂອເຄ ແມ່ນແທ້ພີ່ນ້ອງເນາະ ຕອນນີ້ເພິ່ນນຳຫຼັງມາແລ້ວ. ໂອ້ ລົດຄັນນີ້ເອົາໄປແຊງກັນຕອນໂຄ້ງກໍດອກ ຢ່າໄປແຊງແມ້ເຈົ້ານີ້ ຂີ່ລົດມີມາລະຍາດແດ່ເດີ. ເວລາປອດໄພຂ້ອຍຈະເປີດໃຫ້ດອກ ເອົາ ພີ່ນ້ອງເນາະ. ຕອນນີ້ນຳຫຼັງມາແລ້ວ ພີ່ນ້ອງເອີຍ. ເລີ່ມຕົ້ນພັດທະນາເຜົ່າຕອງເຫຼືອງເຮົາ ພີ່ນ້ອງ ໃຫ້ມີຈຸດຢັ້ງຢືນ ແລະ ເຂັ້ມແຂງ ພີ່ນ້ອງເນາະ. ເຂົ້າມານີ້ພີ່ນ້ອງເອີຍເນາະ ເພິ່ນກໍຕາມຫຼັງມາ ເອົາລະພີ່ນ້ອງເນາະ ໄປພົບກັນຢູ່ບ້ານເຜົ່າຕອງເຫຼືອງເຮົາ. ໂອ້ ອັນນີ້ອ້າຍຕຽງຄຳເຮົາພີ່ນ້ອງເອີຍ ອ້າຍຕຽງຄຳເພິ່ນນັດອອກໄປກິນເຂົ້າຢູ່ນອກເນາະ ເພິ່ນສ່ຳ ເບິ່ງຊິບອກເພິ່ນໜ້ອຍໜຶ່ງກ່ອນ. ອ້າຍຕຽງຄຳເພິ່ນມານອນນຳພີ່ນ້ອງເອີຍ. ອ້າຍ ອອກໄປຖ້ານ້ອງເດີ. ໂອເຄ ໂອເຄ ໂດຍ ໂດຍ. ອ້າວ ບ່າວສຸກ ມີຄວາມຮັກຈາກສາວຈອມອີກລະ. ດຽວຊິເຮັດຄອນເທັນໜຶ່ງ ອັນແມ່ເຖົ້າມີອີກ ອັນນັ້ນ ອ້າຍເນາະ. ຢອກກັນໄປພີ່ນ້ອງເອີຍເນາະ ເພາະວ່າເພິ່ນໄປຖ້າຢູ່ພຸ້ນກ່ອນພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດໝູ່ບ້ານເຜົ່າຕອງເຫຼືອງ. ອັນນີ້ເປັນທາງຂຶ້ນເຮົາເດ້ພີ່ນ້ອງເອີຍເນາະ. ຕອນໜ້າກ່ອນເນາະພີ່ນ້ອງເອີຍ ຄ່ອຍເຮັດຄ່ອຍໄປພີ່ນ້ອງເນາະ ເທື່ອລະເລັກເທື່ອລະນ້ອຍ. ອຸ້ຍ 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 ເຈົ້າມັກເລາະມັກທ່ຽວນີ້ນະເອີຍ. ປ້າໂທ ເອົາໂທລະສັບແມ່ມາຫຼິ້ນຫັ້ນນະ. ໂອ້ ຢ່າເອົາໂທລະສັບອີ່ແມ່ມາຫຼິ້ນລູກ ຢ້ານອີ່ແມ່ດ່າ ອີ່ແມ່ຊິດ່າ. ໄປ ໄປມ້ຽນໄວ້ ມື້ໜຶ່ງເສຍໄດ້ໄປ. ຄືຊິບໍ່ພາກັນໄປທ່ຽວດອກເນາະ. ອັນວ່າເພິ່ນມັກອ້າຍສຸກ ແລ້ວຄ່ອຍວ່າ ຄັນຖ້າວ່າພວກລູກໄປອັນທ່ຽວຫຼິ້ນຫ້ວຍຄືເກົ່າ ບໍ່ຟັງຄວາມພໍ່ນຳກັບແມ່ນົກແທ້ ອັນບ່າວສຸກບໍ່ມັກກໍ. ມື້ນີ້ຖືວ່າໃຫ້ສາວນົກເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ໄປ ລົດໄຫຼ ໂອ້ ບໍ່ແມ່ນລະ ຕັ້ງເລັ່ງລົງນີ້ ລົດໄຫຼ ລະຕັ້ງເລັ່ງຕິ. ໂອ້ ບໍ່ແມ່ນດອກ ລົດໄຫຼລະ ແຕ່ແມ່ນບໍ່ຢາກໃຫ້ອັນຄົນຮູ້ນະ ຢຽບຄັນເລັ່ງສົ່ງເລີຍ. ຄັນເລັ່ງວ່າງແລ້ວມັນຈະສົ່ງແນວໃດກໍບໍ່ໄດ້ນະ ຕ້ອງຕົກເດ້. ຊິແມ່ນໄວລຸ້ນເລີຍຂັບລົດ ອັນນີ້ມັນຮູ້ທາງຂຶ້ນມາແຕ່ແລ້ວ. ໂອ້ ໄວຂະໜາດນີ້ເວີຍ ສຸດຍອດກຸບໆເລີຍ. ຮະ ໄດ້ ເພິ່ນຄິດຮອດເອງເນາະ ບໍ່ແມ່ນຫຍັງ. ເຂົາຍັນໄດ້ຫະ ໄປຍັນນີ້ເນາະ. ເອົາລົງເລີຍ. ໂອ້ ຊ່ວງດຽວຈົບເລີຍ. ໂອ້ ສ້າງແບງເນາະ ຄັກຂະໜາດເນາະ. ໂອ້ ມາມື້ດຽວເລີຍເນາະ ຄັກຂະໜາດເນາະ. ເຂົ້ານ້ຳ ແລ້ວກໍຊິເຮັດບ້ານໃຫ້ພໍ່ຕົງເລື່ອງເອົາ. ກອງແຮ່ ອັນນີ້ນະ. ລອງອັນ ເອົາດ້ວຍ ໂອເຄ ຕົວນີ້ໄດ້ ແລ້ວນ້ອງໄປເບິ່ງ ນ້ອງໄປແທກເດີ ແທກ ນ້ອງຕ້ອງຕັດຕົວເທິງກ່ອນ ຢູ່ເບື້ອງເທິງເນາະ ນ້ອງເຮັດມັນຂາດ ຂາດແລ້ວ ເອົາມັນຂາດທາງເທິງໝົດ ແລ້ວບັດນີ້ທາງລຸ່ມຫັ້ນ ແລ້ວເຮົາມາແທກວ່າມັນຊື່ໆເດ້ ບໍ່ແມ່ນວ່າຈະແທກຈ້ຳດິນ ອັນນີ້ກໍຈ້ຳດິນ ມັນຈະເປັນຍາວເນາະ ເຮົາຈະແທກທາງລຸ່ມ ເອົາທາງເທິງເປັນແມ່ກ່ອນເດີ ເປັນຫຼັກກ່ອນ ເອົາເປັນຫຼັກ ແລ້ວບັດນີ້ທາງລຸ່ມມາ ໂອ້ ສົມມຸດວ່າອັນນີ້ເຮົາຕັດລຸ່ມນີ້ເນາະ ແລ້ວສ່ຳນີ້ເນາະ ແລ້ວຢູ່ລຸ່ມນີ້ ເຮົາຕ້ອງເປັນພຽງນີ້ ເຫັນບໍ່? ແລ້ວອັນນັ້ນຢູ່ດິນເຮົາບໍ່ໄດ້ ບໍ່ໄດ້ ເຮົາໄລ່ໃຫ້ມັນຊື່ກັນໝົດເລີຍ ຫຼັງຈາກຕັດຂາດແລ້ວ ກະປະສ່ຳນັ້ນ ປະສ່ຳນັ້ນ ແລ້ວເບິ່ງເວລານີ້ນະ ເວລານ້ອງຕັດ ໝໍ້ຊິຂາດນະ ນ້ອງເອົາໝ້ຽມາຈິ້ມເດີ ເພື່ອວ່າເຮົາກັນຕົວນີ້ບໍ່ໃຫ້ມັນຍຸບລົງ ແລ້ວມັນ ໂດຍ ເອົາໝ້ຽມມາຫ້ອງ ບໍ່ໜີບເລີຍ ແມ່ນໆໆໆ ນີ້ ເຮົາກໍເຮັດບໍ່ໃຫ້ມັນໜີບ ຫຼັງຈາກຕັດຂາດໝົດແລ້ວ ແລ້ວກໍຄົນມາຫຼາຍ ເຮົາກໍຫ້າມອອກມາເລີຍ ມອບໃຫ້ເຂີຍໃໝ່ ລຸຍໆ ແນ່ ເວົ້າບໍ່ນຳວ່າຊິ ພີ່ນ້ອງເອີຍ ຍອດວິວບໍ່ຂຶ້ນ ເວົ້າບໍ່ນຳວ່າຄິດອະນາຄົດຕໍ່ໜ້າເນາະ ຫຼັງຈາກບ້ານພໍ່ຕົງນາສຳເລັດ ວ່າຊິໄປສ້າງບ້ານຢູ່ປ່ານະ ພີ່ນ້ອງເອີຍ ເອົາຕົວນີ້ໄປເຮັດຄລິບຄົນຕ່າງປະເທດເດີ ພີ່ນ້ອງ ຄືຊິບໍ່ເກີດແຫຼະ ພັດທະນາຕົວນີ້ຕໍ່ ມອບໃຫ້ນ້ອງເຂີຍເດີ ເອົານີ້ໄປທີ່ມາເດີ ແລ້ວເວລານີ້ລະພັບລົງກັບ ຕອກໄມ້ຈັບກ່ອນບໍ່? ຮະ? ຕອກໄມ້ຈັບກ່ອນບໍ່? ຈັບເສົາມັນນະ ບໍ່ ບໍ່ກ່ຽວດອກ ເພາະມັນຍຶດກັນແລ້ວ ເວລາເຮົາຊິຫ້າມອອກ ເຮົາຈຶ່ງຕອກ ບໍ່ ແບບວ່າອັນຢາກຕອກຕອນນີ້ມັນຈະງ່າຍຫັ້ນແຫຼະ ບັດອັນເຮົາປາດອອກແລ້ວມັນຊິຍາກ ຕອກມັນກະຊິອັນນັ້ນ ແລ້ວມັນຕ້ອງມີຄົນຊ່ວຍ ຕ້ອງມີຄົນຈັບຊ່ວຍ ເລັກ ກໍເລີຍຕ້ອງ ໄດ້ຕ້ອງໄປເອີ້ນວ່າເນາະ ເຮົາຕອກນີ້ ອັນເຮົາຕອກຕົວນີ້ມັນ ເຮົາຕອກມັນຊິງ່າຍກວ່າ ມັນໄປຕົວເກົ່າ ແລ້ວມັນຈະມາຫຼາຍຄົນ ແລ້ວຄ່ອຍແກະເອົາ ແລ້ວຍົກ ເອົ້າ ທຳອິດນີ້ ໃຫ້ມັນໄດ້ນັ້ນກ່ອນເນາະ ຄັນວ່ານ້ອງວ່າ ໂອ້ ອ້າຍ ນ້ອງຕັດໝົດແລ້ວ ອ້າຍຊິຊື້ເຫຼັກຕະປູມາ ເພາະຍັງເຫຼັກຕະປູເດ້ ຫຼືວ່າເອົາຕົວນີ້ກໍໄດ້ ແນ່ໆ ເຫຼັກຕະປູນີ້ກໍໄດ້ ເອົາຕົວນີ້ມາໃສ່ເລີຍ ຫຼືວ່ານ້ອງຊິຕອກເລີຍກ່ອນກໍໄດ້ຊັ້ນນະ ຊ່າງບໍ່ ບໍ່ຊ່າງຕິ ຕອກວ່າຊ່າງ ຊ່າງເລີຍ ອໍ ຄັນຊ່າງເນາະ ກໍແນ່ ນ້ອງຕັດລວງ ນ້ອງຕອກລົງນີ້ເນາະ ໜຶ່ງນີ້ ສອງນີ້ ສາມນີ້ ພໍ ເອົາສາມແລ້ວ ເວລາອັນນັ້ນເຮົາຊິຈັບລຽນ ລຽນກັນຊະນີ້ ໂອເຄ ເອົາໄມ້ນີ້ ເອົາໄມ້ຕົວນີ້ເລີຍ ເອົາໄມ້ ໄມ້ຫຼ່ຽມຕົວໃສ່ ແລ້ວກໍໃສ່ງານຂອງເຮົາ ເອົາຕົວນີ້ໃສ່ເລີຍ ເຂົາບໍ່ວ່າຫຍັງ ອ້າຍຊິບອກເຂົາເດີ ນັ້ນແຫຼະ ຊັ້ນນະ ມອບໃຫ້ເຂີຍໃໝ່ເດີ ໂອ້ ໄປ ໂອເຄ ໂອເຄ ສູ້ໆ ຊອກກິນເຂົ້າກ່ອນເນາະ ກິນເຂົ້າກິນນ້ຳແລ້ວກະ ຄັນຢາກໃຫ້ຈັບຊ່ອຍໄດ້ ແລ້ວກະເອົາເມຍໄປຈັບຊ່ອຍເອົາເນາະ ແນ່ ຈຸດນັ້ນເດ້ ຈຸດນີ້ນະ. ເອີ ເອົາເສົາລີຫັ້ນແຫຼະ. ຄັນນີ້ໝົດແລ້ວ ຄັນນີ້ໝົດແລ້ວ. ມີແຕ່ລູກ ມີແຕ່ນ້ອງກັບເມຍ. ເອົາເດັກນ້ອຍນີ້ເບິ່ງເດີ ຢູ່ຊ່ອຍເຂົາອັນນັ້ນເດີ ບໍ່ເຮົາກໍໄປໃສ່ລູກເຮົານະ. ນັ້ນແຫຼະ ຊັ້ນກໍໃຫ້ສາວລີຈັບໂຈມຂຶ້ນແລ້ວເຮົາກໍຕອກເອົາ. ຄັນກະວ່າຕອກບໍ່ໄດ້ ອ້າຍມາແລ້ວຄ່ອຍວ່າກັນເນາະ. ນັ້ນແຫຼະເນາະ. ສູ້ໆ ສູ້ໆ. ພີ່ນ້ອງເອີຍເນາະ ອັນນີ້ກໍໂຄງການສ້າງຫ້ອງນ້ຳເລີ່ມຕົ້ນ ພີ່ນ້ອງເອີຍເນາະ. ອັນນີ້ກໍຈະເປັນບ່ວງລັດ ພີ່ນ້ອງເນາະ. ດຽວບ່າວບຸນນຳຈະສົ່ງບິນໃຫ້ເພິ່ນ ແລ້ວໃຫ້ເພິ່ນໂອນກັນເອງ ພີ່ນ້ອງເອີຍເນາະ. ອັນນີ້ເປັນຊາຍຈຳນວນ 6 ແມັດກ້ອນ ອັນນີ້ກໍ 6 ແມັດກ້ອນ ແຮ່ກັບຊາຍເນາະ 6 ແມັດກ້ອນ ພີ່ນ້ອງເອີຍ. ນີ້ເນາະ ນີ້ກຽມພ້ອມແລ້ວ ນ້ອງ ນ້ອງ ຢ່າ ຄັນວ່າຝົນຕົກແລ້ວເອົາຜ້າບັດມາປົກນີ້ເດີ ຄັນມີຝົນນະເດີ. ກໍລະນີ ພີ່ນ້ອງເອີຍ ແນວໃດກໍຈະໄດ້ປົກມື້ຄ່ຳເນາະ ແນວໃດກໍຈະໄດ້ປົກ ເພາະວ່າຈະໃຫ້ມັນ ຢ້ານຝົນຕົກ ຢ້ານປູນປຽກເນາະ ເຫຼັກເອົາໄວ້ພຸ້ນແລ້ວ ພີ່ນ້ອງເອີຍ. ນັ້ນແຫຼະ ພີ່ນ້ອງເອີຍເນາະ. ຈະໄປຮັບແຂກທາງອ້າຍຕຽງຄຳກ່ອນ ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.